ປາດໂທ້ ງາມໆເລີຍພີ່ນ້ອງ. ກາບສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນ. ມາພີ່ນ້ອງ ມາເລາະປ່າຍາມມື້ເຊົ້າ ມາເຫັນອັນຜັກອັນນີ້ພີ່ນ້ອງ ຜັກຕີນຫຸ່ງນີ້ ປາດ ໃຫຍ່ໆງາມໆເລີຍພີ່ນ້ອງເອີຍ. ພຸ້ນ ເບິ່ງແດ່ພຸ້ນ ເປັນຕາສະອອນບໍ່? ດຽວຂ້ອຍຊິຫຼົກເອົາເດີພີ່ນ້ອງເດີ. ອັນຜັກອັນນີ້ນີ້ພີ່ນ້ອງ ເກັບແລ້ວມັນຄືມັນບໍ່ໄດ້ປົງເລີຍໄດ໋ ປີໜ້າພຸ້ນມັນຈັ່ງຊິປົງໃໝ່. ນີ້ຜັກຕີນຫຸ່ງພີ່ນ້ອງ ເອົາໄປລວກ ເອົາໄປໜຶ້ງ ເອົາໄປຊຸບພີ່ນ້ອງ ເອົາໄປລວກກິນກັບປົ່ນ ໄປແກງພີ່ນ້ອງ ແຊບໆເລີຍ. ເບິ່ງເດີ ຂ້ອຍຊິຖອນມານີ້ ປາດ ງາມໆເລີຍພີ່ນ້ອງ. ອັນນີ້ເປັນປ່າຢູ່ຫວ່າງນີ້ ມັນເລີ່ມເກີດແລ້ວພີ່ນ້ອງ. ຂ້ອຍຍັງບໍ່ໄດ້ໄປເກັບພີ່ນ້ອງເອີຍ ເບິ່ງຕິ ມາແລ້ວມາພໍ້ຢູ່ຫວ່າງນີ້ພຸ້ນ ຖອນຂຶ້ນມາ ປາດ ງາມແທ້ງາມວ່າພີ່ນ້ອງ. ນີ້ ເອົາໄປແກງໃສ່ເຫັດ ເອົາໄປແກງໃສ່ໜໍ່ໄມ້ນະພີ່ນ້ອງ. ມັນຈະເປັນລົດຊາດອັນຫວານໆເດີ ອັນນີ້ເດີ ກິນແຊບໆ. ພີ່ນ້ອງເອີຍ ຕາສະອອນພຸ້ນນະ. ນີ້ໃບຫຼັງຈາກທີ່ມັນແກ່ແລ້ວ ກະໃບມັນຊິອອກມາເປັນແບບນີ້ນະພີ່ນ້ອງ. ນີ້ ປາດໂທ້ ພີ່ນ້ອງເອີຍ ອັນນີ້ເປັນຕົ້ນຜັກຕີນຫຸ່ງເດີພີ່ນ້ອງ. ຜູ້ໃດທີ່ວ່າບໍ່ທັນເຄີຍກິນ ແລ້ວກະບໍ່ເຄີຍເຫັນນະພີ່ນ້ອງ ກະເບິ່ງໃບມັນຊິເປັນລັກສະນະແບບນີ້. ນີ້ຕົ້ນອ່ອນມັນຊິເປັນແບບນີ້ ນີ້ ເປັນໃບແບບນີ້ເດີ ຕົ້ນອ່ອນມັນ ພຸ້ນນະ. ໂອ້ຍ ເກີດໃນດິນຊາຍພີ່ນ້ອງ. ອັນບານໃນນີ້ກໍກິນໄດ້ເດີພີ່ນ້ອງເດີ. ນີ້ ໂອ້ຍ ຂາດຈ້ອຍ ນີ້ ປາດໂທ້ ງາມໆເລີຍພີ່ນ້ອງ. ພີ່ນ້ອງຜູ້ໃດເຄີຍເຫັນໃນແບບນີ້ ອັນນີ້ຄືໄຂ່ຈັກກະຈັ່ນເດີພີ່ນ້ອງເດີ. ມັນຊິຕົກລົງມາຈາກຕົ້ນໄມ້ ແລ້ວກະມາຢູ່ແບບນີ້. ນີ້ໄຂ່ໜຶ່ງ ມັນລົງມາຈາກພຸ້ນພີ່ນ້ອງ ຕົ້ນຈິກພຸ້ນແຫຼະ. ມັນກໍຊິເຄຍ ພີ້ໄຂ່ໜຶ່ງນີ້ ໝົດຈືແລ້ວພີ່ນ້ອງນີ້ ເດ້ນີ້. ຫາລໍເບິ່ງກ່ອນ ມັນຕົກລົງມາແລ້ວມັນຊິຢູ່ແບບນີ້ນະພີ່ນ້ອງ. ດຽວຂ້ອຍຊິເອົາຜ້າເຄຍເບິ່ງ ມັນຕົກລົງມາແລ້ວມັນຊິອັນ ເຂົ້າໄປຢູ່ໃນອັນໃບຕອງນີ້ສ່ວນຫຼາຍ. ບໍ່ເຫັນໃນສາມໄຂ່ ພີ່ນ້ອງ. ມາພໍ້ໜໍ່ໄມ້ ໜໍ່ໄມ້ໄຜ່ເດີພີ່ນ້ອງ. ອັນນີ້ ດຽວຂ້ອຍຊິສັບເອົາກ່ອນ ມັນຄືມີໜໍ່ດຽວອະ ອັນເດ ກໍມັນ ນີ້ ໂອ້ຍ ງາມໆເລີຍເນາະ ຕົ້ມແຊບໄດ໋ນີ້ ໄປແກງກະ ນີ້ ໂອ້ຍ ອ່ອນໆເລີຍໂຕນີ້ ຄືແຂງແທ້. ເດ້ ງາມໆເລີຍພີ່ນ້ອງ. ເດ້ ເອົາໂຕນີ້ ພໍດີຕົ້ມແຊບນີ້ ໂຕນີ້ ກຳລັງໂປ່ງຂຶ້ນງາມໆເລີຍ ສອງອັນເດ້ພີ່ນ້ອງເດ້ ອັນນີ້ ນີ້ ເອົ້າ ເດ້ ງາມໆເລີຍໂຕນີ້ ມີອັນໜຶ່ງ ພວກອັນໜຶ່ງມັນຢູ່ສູງນີ້ ມັນຂຶ້ນສູງ. ໂອ້ຍ ພໍດີຕົ້ມແຊບເດ້ພີ່ນ້ອງ. ນີ້ອັນໜຶ່ງ. ເນາະ ປາ ງາມໆເລີຍໂຕນີ້. ເດ້ ອັນໜຶ່ງ ປົ່ງຂຶ້ນມາ. ໂອ້ ໂຕນີ້ກຳລັງປົ່ງຂາວໆໜ້ອຍໆ. ນີ້ຊິສັບເອົາໂຕນີ້ກັບໂຕນີ້ສອງອັນ. ນີ້ ໂອ້ຍ ສັບອ່ອນໂພດ. ອັນນີ້ປາມັນໃຫຍ່ກວ່າ. ໂອ້ຍ ເມື່ອຍຫຼາຍພີ່ນ້ອງເອີຍ. ຜົນງານຂ້ອຍເດ້ ມີຫຍັງແດ່ ມີຫຍັງແດ່ພີ່ນ້ອງ? ກໍມີແຕ່ອັນນີ້ແຫຼະ ໜໍ່ໄມ້ ໄຂ່ຈັກກະຈັ່ນສາມໂຕ ນີ້ແຫຼະ ແລ້ວກະມີຂຽດກະຕັນພ້ອມເດີພີ່ນ້ອງ ຂຽດກະຕັນ ແລ້ວກະມີເຫັດເຜິ້ງ. ດຽວຂ້ອຍຈະອອກໃຫ້ເບິ່ງ ເບິ່ງເຫັດເຜິ້ງ ປາດ ດອກບັກໃຫຍ່ບັກໃຫຍ່. ໂອ້ຍ ແມງແຄງກໍໄດ້ສອງສາມໂຕນີ້ ແມງແຄງນີ້ ແລ້ວກະນີ້ພີ່ນ້ອງ ໂອ້ຍ ຂວາມໃສ່ແລ້ວນະ ເບິ່ງຊິເອົາອອກ. ຂຽດກະຕັນກັບອຶ່ງ ອຶ່ງໝາກແດງນະພີ່ນ້ອງ ຂ້ອຍຊິເອົາມາປີ້ງກິນເດ້. ຜົນງານຂ້ອຍກະຫາຢູ່ຫາກິນຕາມບ້ານນອກບ້ານນາ ເຮົາກະພໍໄດ້ກິນນີ້ແຫຼະພີ່ນ້ອງ ແຕ່ວ່າບໍ່ໄດ້ຫຼາຍດອກ. ອັນນີ້ກະມີຢູ່ສາມໂຕ ຂ້ອຍຊິມາຂົ້ວເຮັດແຈ່ວເດ້ ໂຕໜຶ່ງ ແລ້ວກະໂຕໜຶ່ງຈັກໄປໃສ. ອັນນີ້ກະແມ່ນ ອັນນັ້ນໄຂ່ຈັກກະຈັ່ນພີ່ນ້ອງ ຜູ້ໃດເຄີຍກິນເອົາມາໝົກບາຍເຂົ້າແຊບໆເດີພີ່ນ້ອງເດີ. ອັນນີ້ກະຊິແມ່ນອັນ ຜັກອັນນັ້ນພີ່ນ້ອງ ຜັກຕີນຫຸ່ງ ຜູ້ໃດແດ່ເຄີຍກິນ ເບິ່ງໆຄັກໆເດີພີ່ນ້ອງ ຜັກຕີນຫຸ່ງ. ໃບມັນຊິເປັນແບບນີ້ເດ້ພີ່ນ້ອງ ໃບເປັນແບບນີ້ ແລ້ວກະຕົ້ນລຳມັນຈະບໍ່ມີງ່າ ຈະບໍ່ມີຫຍັງ ຄ້າຍໆກັບລຳກະພຸກ ແຕ່ວ່າຕົ້ນອັນນີ້ນີ້ ເຮົາເອົາມາແກງ ເອົາມາຕົ້ມ ເອົາມາອ່ອມ ຄືວ່າແຊບເດ້ພີ່ນ້ອງ ມັນຫວານ ເປັນລົດຊາດຫວານໆ ແລ້ວກະຊິມາແກງໃສ່ກັນກັບເຫັດເຜິ້ງ ກັບໜໍ່ໄມ້ນີ້ແຫຼະພີ່ນ້ອງ. ກະນີ້ ອັນນີ້ຄືໝາກກວາງ. ບັດນີ້ກະຊິມາຂໍໂຕແກງໜໍ່ໄມ້ກິນທ່ຽງກ່ອນເດີພີ່ນ້ອງ ຢາກກິນເຂົ້າແຮງໆ. ກະສຳລັບຄລິບນີ້ກະຂໍຈົບຄລິບລົງພຽງເທົ່ານີ້ ກະຂໍຂອບບຸນຂອບຄຸນທຸກກຳລັງແຮງໃຈ ທຸກຄອມເມັນ ທຸກການຕິດຕາມຮັບຊົມເດີ. ພົບກັນຄລິບໜ້າ ສະບາຍດີ ສະຫວັດດີຄັບ.